ຟ້າ. ບໍ່ມີຈອງຍາວບໍ່? ມີຢູ່ ແຕ່ບໍ່ໄດ້ເອົາ ຂະໜົມກັນເນາະ. ໂອ້ຍ ໃສ່ສິ້ນ ໂດຍ ໃສ່ສິ້ນເນາະມື້ນີ້ເນາະ. ໂອ້ ແປກ ໂດຍ ສະບາຍດີ ສະບາຍດີ ແປກຫູແປກ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ໂອ້ ມາວ່າງໝູ່ວານນີ້ນີ້ ມ່ວນແລ້ວເດ້ພີ່ນ້ອງເອີຍ ສຽງເພງແວ່ວໆ ແລ້ວເນາະ. ເອົ້າ ມື້ນີ້ກະພໍດີວ່າທາງບ່າວບຸນເພິ່ນເຂົ້າມາຫາທາງນ້ອງມາຍນ້ອງທາຍເພິ່ນເນາະພີ່ນ້ອງເອີຍ. ພໍດີມາເຫັນທາງນ້ອງນ້ຳເພິ່ນເຮັດຫຍັງເດ້ນີ້ເນາະ ເຮັດແກງຫຍັງເດ້ກິນນີ້ ແກງໜໍ່ໄມ້ບໍ່? ໂອ້ ເຫັນຢູ່ເນາະ. ເຮັດຫຍັງກິນນ້ອງນ້ຳ? ໂດຍ ສະບາຍດີເນາະ. ຫາກະມາບໍ່ ບ່າວໄລ? ມາໄດ້ສອງມື້ສາມມື້ແລ້ວ ສາມມື້ນີ້ນະ. ດົນບໍ່ໄດ້ເຫັນໜ້າເນາະ. ແມ່ນບໍ່? ໂດຍ ຊິຮອດເດືອນແລ້ວເດ້. ໂອ້ ເວົ້າໄປເລື້ອຍໆ ຄືວ່າມື້ອັນເຮືອນນ້ອງສອນກໍຄືວ່າໄປຢູ່. ໂອ້ຍ ເນາະ ສະໝອງກະທົບ ສະໝອງກະທົບກະເທືອນເດ້. ສະບາຍດີຢູ່ບໍ່? ໂດຍ ສະບາຍດີຢູ່ ເຈົ້າເດ້? ສະບາຍດີຄືກັນ. ເຮັດຫຍັງກິນ ຊິເຮັດຫຍັງກິນນີ້ນະ? ແກງໜໍ່ໄມ້. ແກງໜໍ່ໄມ້. ໃຜເປັນຄົນເຮັດ ເຈົ້າບໍ່? ໂດຍ. ໂອ້ ຖ້າຊີມເບິ່ງສີມືນ້ອງນ້ຳເດີພີ່ນ້ອງເອີຍ. ຄັ້ງແລກໄດ້ເຫັນນ້ອງນ້ຳເຮັດກັບເຂົ້ານີ້. ແມ່ນບໍ່? ເອົ້າ ອີ່ຫຼີເດ້. ຕະຫຼອດເຮັດມາ. ແມ່ນເນາະ. ເຂົ້າຄລິບ. ເຮັດບໍ່ໄດ້ເຂົ້າຄລິບເນາະ. ໂດຍ. ແນ່ ອີ່ຫຍັງຕົກ ກະແຈ ສົມບັດ ສົມບັດ. ໃສ່ຜັກໂຫລະພານຳບໍ່? ໃສ່ແບບ ຜັກຫຍັງຫະ? ຜັກອີ່ຕູ່ ຜັກອີ່ຕູ່. ໂອ້ ນັ່ງເຝົ້າກອງໄຟຢູ່ເນາະ ທາງນີ້ເນາະ. ໂທ້ ສະບາຍດີເດີ. ສະບາຍດີ. ໂດຍ ໂດຍ ອາກາດໜາວເນາະພີ່ນ້ອງເອີຍ. ມາບຸງ. ໂອ້ ກັບເຂົ້າແລງເດ້ນີ້ເນາະ. ໂດຍ. ຕໍ່ອັນນັ້ນໄປຕັກ ເລີຍ ເອົາແລ້ວນະ ຕົ້ມໂລດ. ໂອ້ ເປັນຕາແຊບຢູ່ເດ້ນີ້ເນາະ. ຖ້າຊິອາບນ້ຳມາໃໝ່ໆເດ້ນີ້ເນາະ. ໂອ້ ໜາວເລີຍ. ເປັນຈັ່ງໃດທາງເຈົ້າ ອັນທີ່ວ່າເປັນໜິ້ວ ໜິ້ວຫຍັງເຊົາແລ້ວ ເຊົາແລ້ວບໍ່ດຽວນີ້? ໄຄແດ່ລະບໍ່? ໄຄແດ່ ເຊົາມັນບໍ່ເຊົາ. ອໍ ຢາທາງບໍ່ຕູນເພິ່ນເອົາມາໃຫ້ກິນນະ ດີຢູ່ບໍ່? ຄືອັນນັ້ນແຫຼະ ໄປຄືກັນ. ຄືກັນບໍ່? ດີແລ້ວ. ບໍ່ໄດ້ເຈັບແຮງ. ອໍ ເຮັດວຽກໄດ້. ເຮັດວຽກໄດ້ບັດນີ້ເນາະ ແຕ່ກໍຍັງໃຫ້ດີຂາດກໍບໍ່ດີແລ້ວເນາະ. ຍັງໄປຫາເຄື່ອງໄປຂາຍຢູ່ຫວຽດຢູ່ບໍ່ ຄູ່ມື້ນີ້ກະ? ບໍ່ມີ. ບໍ່ມີແລ້ວເນາະ. ບໍ່ມີໜໍ່ໄມ້. ໜໍ່ໄມ້ໝົດແລ້ວຍາມນີ້. ຫາພໍແຕ່ໄດ້ແກງເນາະ. ແມ່ນ. ໃຜໄປຫາຊັ້ນນີ້? ແມ່. ລົງເອົາມາກິນຈັກເທື່ອລະ ປາໃນໜອງນະ? ຈັກ ຍັງບໍ່ທັນໄດ້ລົງ. ຍັງບໍ່ທັນໄດ້ລົງຈັກເທື່ອ. ບໍ່ແມ່ນໄປເບິດບໍ່? ໃຫຍ່ບໍ່ເນາະ? ເອົາຂຶ້ນມາເບິ່ງດູ. ທັນໄດ້ຮອດຍາມເນາະ. ຍັງບໍ່ທັນໃຫຍ່ເດ້. ລົງບໍ່ໄດ້ແລ້ວ ໜາວນີ້. ມັນຍັງໜາວຢູ່ເນາະ. ຫ້ມັນຮ້ອນກ່ອນ. ຕອນນັ້ນບໍ່ຢາກໄປ ຕອນເອື້ອຍເຮົາເສຍໄປຢູ່ພຸ້ນ. ພວກເດັກນ້ອຍເຂົາບໍ່ໄດ້ເບິ່ງ. ກະເກືອ ເກືອຢູ່ບໍ່ ຄຸມື້ນີ້ກະ? ເກືອແຫຼະ. ເກືອກະເຫັນຢູ່ບໍ່ໂຕປານະ? ມັນຍັງມາກິນຢູ່ບໍ່? ເຫັນຢູ່ ກໍບໍ່ໄດ້ຫຼາຍແຫຼະ. ໄປໃນເອໂລນເດີ ມັນໄປຊ່ວງຝົນຕົກລິນນັ້ນແຫຼະ ຄັນຊິໄປກະເນາະ. ແມ່ນ. ໄປແຂກ ຕອນໄປແຂກໄປຢູ່ບ້ານຕະຫຼົກມາທິດໜຶ່ງ. ບໍ່ມີຈອງຍາວບໍ່? ມີຢູ່ ແຕ່ບໍ່ໄດ້ເອົາ. ໂອ້ ບໍ່ໄດ້ເຂົ້າມາຫານ້ອງນ້ຳນີ້ດົນເຕີບແລ້ວເດ້. ຕັ້ງແຕ່ລອບໄຟເພິ່ນມາຕັດ ເພິ່ນຕັ້ງອັນນີ້ໃຫ້ພຸ້ນເນາະ. ຕັ້ງແຕ່ຊ່ວງທີ່ລາວເຮັດໜໍ່ໄມ້ຂາຍພຸ້ນແຫຼະພີ່ນ້ອງເອີຍ. ເປັນເດືອນແລ້ວ. ລາວເບິດອັນໜໍ່ໄມ້ຂາຍແລ້ວດຽວນີ້. ຍາມໃດຈະເພິ່ນຫາແຄມມາຕາກຂາຍນະ? ຍັງບໍ່ທັນຮອດ. ຍັງບໍ່ທັນຮອດບໍ່? ສອງເດືອນສາມແຫຼະ. ເຮືອນນ້ອງນ້ຳນີ້ໃກ້ຊິຮອດຂວບແລ້ວເດ້ນີ້ເນາະ, ໃກ້ຊິຮອດປີແລ້ວເດ້ນີ້. ມາພໍ້ນ້ອງນ້ຳຊ່ວງເດືອນ 1 ຫຼືເດືອນ 2 ນີ້ແຫຼະ. ເດືອນ 2 ເນາະ. ແກງທາງນີ້ໃສ່ຜັກອີ່ຕູ່ນຳເນາະ, ແກງຢູ່ບ້ານຂ້ອຍໃສ່ແກງເຫັດ. ເຈົ້າບໍ່ມີຜັກກະແຍງໃສ່ກໍເລີຍໃສ່ຕົວນີ້. ມີຢູ່ແຕ່ລືມ. ລືມ. ໂດຍ. ປຶບ ຫັກແລ້ວເນາະ. ຮຽບຮ້ອຍບາດນີ້. ອັນນີ້ຊິຕົ້ມຫຍັງຊະຕົວນີ້? ເປັດຕາຍ. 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 ໂອ້ ຕາຍພາກ. ໂອ້ ຕາຍພາກນະເນາະ. ເອົາໄປກິນມັນຊິບໍ່ຕິດໝູ່ມັນເບິດບໍ່ຊັ້ນ? ໝົດແລ້ວ. ເບິດແລ້ວບໍ່? ມັນໝົດແລ້ວ ໄກ່ເຂົາເບິດແລ້ວ ໝົດ ໄກ່ກໍໝົດແລ້ວເບື້ອງນີ້. ນ້ອງນ້ຳກິນອາຫານແຊບແລ້ວຊັ້ນມື້ນີ້ ຕົ້ມເປັດ. ກິນແກງໜໍ່ໄມ້ອີກ. ກິນແກງໜໍ່ໄມ້. ເປັນຈັ່ງໃດລົດຊາດ? ເອົາ ສະດຽວໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ທາງບໍ່ໄລກໍຊິເຂົ້າໄປຫາທາງນ້ອງມາຍນ້ອງທາຍເພິ່ນກ່ອນພີ່ນ້ອງເອີຍ. ເຂົ້າໄປ ໂດຍ ໄປຫານ້ອງມາຍກ່ອນ. ສະບາຍດີເດີ. ໂດຍ ໄປພີ່ນ້ອງເອີຍ. ເອົາ ໄປພີ່ນ້ອງເອີຍ. ໃສບາດນີ້ ຄືງຽບແທ້ ເຫັນແຕ່ໄຟຄວັນກຸ້ມໆຢູ່ບາດນີ້ເນາະ. ໄປທາງໃດເບິດເດ້. ຈຸໄຟຜິງແທ້ນີ້ເນາະພີ່ນ້ອງເອີຍ. ໂອ້ ລົດລາວແກ່ໄປໃສລະ? ນ້ອງມາຍນ້ອງທາຍໄປໃສລະຕຸ? ຮະ? ໄປພຸ້ນ ໄປ. ສະບາຍດີເດີຕຸເດີ. ສະບາຍດີ. ບໍ່ມີໃຜຢູ່ບໍ່? ບໍ່ມີໃຜຢູ່ພຸ້ນມັນ. ອໍ ໄປນຳບ່າວບຸນ. ຈັກໜ້ອຍລາວມາພີ່ນ້ອງເອີຍ. ຈຸໄຟຜິງຢູ່ເນາະ. ໂອ້ຍ ລ້າງແຕ່ລົດນັ້ນກະເນາະ. ໂອ້ ລົດບໍ່ມີຂີ້ຕົມກະລ້າງ. ຄິດຮອດແຕ່ລູກ. ໂດຍ. ລູກ. ລະວັງມັນຕາຍສີເດີ ທ່ຽວແຕ່ລ້າງຮະ. ຫ້ອງນ້ຳລ້າງລົດອີກແລ້ວພີ່ນ້ອງເອີຍ. ໜາວບໍ່ຕຸ? ໂອ້ຍ. ຄ້ານຮອດອາບນ້ຳພຸ້ນແລ້ວເນາະຕຸເນາະ. ໂດຍ ອາບແລ້ວ. ອາບແລ້ວບໍ່ມື້ນີ້? ອາບແລ້ວ. ອາບແຕ່ເວັນ. ຄ່ຳໄດ ໂອ້ ໜາວອີກ. ໜາວແລ້ວ. ເຮົາຍັງ ຄືເຮົາຍັງໄຄຢູ່ ຄືເຮົາເຂົ້າໄປແລ້ວມັນມີນ້ຳອຸ່ນອາບ. ໄຄເນາະ ແນວນັ້ນ. ເປີດນ້ຳອຸ່ນອາບເອົາ. ອັນນີ້ຕ້ອງຕົ້ມນ້ຳອາບເດ້ນີ້ເນາະ. ໂດຍ. ຕົ້ມບໍ່ແມ່? ຕົ້ມແລ້ວ ອາບບໍ່ໄດ້ແລ້ວ. ໃຊ້ທາງພໍ່ນ້ອງມາຍເພິ່ນໄປໃສຊະມື້ນີ້? ຢູ່ໄປອັນນັ້ນ ໄປເຕະຕໍ່. ໄປເຕະຕໍ່. ໂດຍ. ໂອ້ ໄປອອກກຳລັງກາຍບໍ່? ໂດຍ ແນວນັ້ນນະ. ວ່າງງານແລ້ວກໍອອກກຳລັງກາຍຈັກເລັກຈັກໜ້ອຍເນາະ. ອາກາດໜາວໆ ພີ່ນ້ອງເອີຍ. ໃຫ້ຮ້ອນໆ ອາບນ້ຳ. ອາກາດຮ້ອນແລ້ວກໍອາບນ້ຳ. ທາງແມ່ນ້ອງມາຍເດ້ຊະ ເພິ່ນໄປໃສຊະ? ເຮັດສວນ. ໄປສວນ. ເຮັດສວນ. ຫຼົກຫຍ້າ. ເຮັດປູກໝາກສາລີ ປູກໝາກແຕງ. ໂອ້ ປູກໝາກເຜັດ. ໂດຍ ຢູ່ພູພຸ້ນບໍ່? ພຸ້ນ. ຮະ? ນ້ຳເຊ. ອໍ ຢູ່ນ້ຳເຊພຸ້ນ. ໂດຍ ນັ້ນ ຕິດນັ້ນ ນັ້ນ ນ້ຳເຊ. ເພິ່ນບໍ່ໄດ້ໄປຫາຫຍັງ ໝາກຖົ່ວໝາກຖົ່ວເພິ່ນມາຂາຍບໍ່ດຽວນີ້? ເບິດແລ້ວບໍ່? ໝາກຖົ່ວ ຄັນໄປຫາ ຫາຫວາຍ. ຫວາຍບໍ່? ຫຼາຍບໍ່ຫວາຍຢູ່ພີ້ແມ່? ບໍ່ໄດ້ຫຼາຍ ຫາລະ. ບໍ່ໄດ້ຫຼາຍ ນັ້ນກໍບໍ່ໄປຊື້ ເມື່ອວານຄືນນີ້ ຊື້ແຕ່ບ້ານອັນ ໂດຍ ບ້ານສັງຄົມຫັ້ນ ແຂວງສັງຄົມຫັ້ນ. ໂດຍ ນັ້ນແຫຼະວ່າ. ອ່ະ ດຽວຖ້າ ຊື້ຫວາຍແດ່ ຊື້ບັກເຜັດແດ່ ບັກເຂືອແດ່ ນັ້ນນະ. ເອົາໄປຝາກໄປຕ້ອນເພິ່ນບໍ່ ຫຼືວ່າເອົາໄປຂາຍ? ໄດ້ຫັ້ນ. ໂດຍ ໄປຂາຍແລ້ວ ຂາຍຢູ່ນີ້ຕະຫຼາດຊາຍແດນ. ຕະຫຼາດຊາຍແດນນີ້ບໍ່? ໂດຍ ໄປ 3 ໂມງ. ໄປຕູ້ໜາວແລ້ວກໍຍັງນອນຢູ່ລຸ່ມນີ້ບໍ່ເຈົ້ານະ? ໂດຍ. ຄືບໍ່ຂຶ້ນນອນຢູ່ເທິງ? ບໍ່ ໜາວ. ອໍ ຄັນນອນຢູ່ລຸ່ມນີ້ເຢັນ ມັນອຸ່ນບໍ່? ອຸ່ນ. ຄັນນອນຢູ່ເທິງນີ້ໜາວເນາະ. ໜາວ. ນອນຢູ່ເທິງແລ້ວເພິ່ນແອ້ມເຂົ້າຄັກ ແຮງອຸ່ນແລ້ວບໍ່? ເອີຍ ນອນ ນັ້ນນະ ສະບາຍ. ນອນຢູ່ນີ້ສະບາຍເນາະ. ນອນຫັ້ນນະ ສາມຄົນ ສີ່ຄົນ. ມັນຫຼາຍຄົນເນາະ ນອນຢູ່ລຸ່ມເລີຍ. ມັນຮ້ອນ. ນອນຄົນດຽວບໍ່ ຢູ່ລຸ່ມນີ້ນະ? ຂ້ອຍນີ້? ແມ່ນ. ກັບຫຼານນະ. ນອນກັບຫຼານ ຫຼານ ນ້ອຍໆ ນ້ອຍໆ ຫັ້ນນະ. ຫຼານນ້ອຍຫັ້ນບໍ່? ອໍ ນອນກັບຫຼານຊາຍ. ຫຼານຊາຍ ຫຼານສາວ. ສາມຄົນ ສີ່ຄົນ. ສາມຄົນ ສີ່ຄົນ. ບໍ່ຢາກນອນເທິງ ນອນລຸ່ມ. ເອົາ ນອນ ນອນ. ອ່ະ ດຽວຖ້າທາງນ້ອງມາຍເພິ່ນມາກ່ອນ ພີ່ນ້ອງເອີຍ ຈັກໜ້ອຍໜຶ່ງເນາະ. ເອົາເນາະ ພີ່ນ້ອງເອີຍ ເຮືອນສາວເພັດເພິ່ນເນາະ ເປັນຈັ່ງໃດເດ້ ທາງສາວເພັດນີ້ໄປເຮັດວຽກເຮັດງານແລ້ວບໍ່ເນາະ? ໂອ້ ພຸ້ນບໍ່ ແມ່ນບໍ່ ຢູ່ພຸ້ນບໍ່? ດຽວມື້ໜ້າກ່ອນ ພີ່ນ້ອງເອີຍ ຈັ່ງຊິເຂົ້າໄປຢ້ຽມໄປຢາມເບິ່ງທາງເພິ່ນເນາະ ວ່າເປັນຈັ່ງໃດເນາະ ຢູ່ດີມີແຮງຢູ່ບໍ່ເນາະ ພີ່ນ້ອງເອີຍ. ໂອ້ ໄດ້ຊຸດງາມມາແຕ່ໃສນີ້? ຮະ ໃຜເອົາຊຸດງາມໃຫ້ນະ? ເຈົ້າຮູ້ຈັກຊື່ເພິ່ນຢູ່ບໍ່? ຮະ ເຈົ້າຮູ້ຈັກຊື່ເພິ່ນຢູ່ບໍ່ ຜູ້ເພິ່ນເອົາເສື້ອໃຫ້ນະ? ບໍ່? ຮະ ເຈົ້າຮູ້ຢູ່ບໍ່? ສະບາຍດີດູ ສະບາຍດີດູ. ໃຜເອົາເສື້ອງາມໃຫ້ນີ້ນະ? ຮະ? ບ່າວບຸນ. ກະດຽວວ່າບໍ່ຮູ້. ໄປໃສ່ເດີ ໃສ່ເດີ ມັນໜາວເດີ. ໃສ່ມັນອຸ່ນໆ. ບ່າວບຸນເພິ່ນແຈກເສື້ອແຂນຍາວເນາະ. ປູ້ ແຈກມາສຸດທາງເລີຍເນາະ ຂະໜົມກະເນາະ. ໂອ້ຍ ໃສ່ສິ້ນ ໂດຍ ໃສ່ສິ້ນເນາະມື້ນີ້ເນາະ. ໂອ້ ແປກ ໂດຍ ສະບາຍດີ ສະບາຍດີ. ແປກຫູແປກຕາເນາະມື້ນີ້ເນາະ. ໜາວ ໃສ່ສິ້ນ ໜາວ ໜາວໃສ່ສິ້ນ ໜາວບໍ່ໃສ່ເສື້ອແຂນຍາວ. ບໍ່ ໄປຮ່ວມມະສະຈານ. ອໍ ມື້ນີ້ວັນອາທິດບໍ່? ມື້ນີ້ວັນເສົາ. ອໍ ຍົກເລີຍ. ສະບາຍດີ. ໂດຍ ສະບາຍດີ. ມາແຕ່ວຽກບໍ່? ມາແຕ່ໃສ? ຮະ? ມາແຕ່ເຮັດສວນ. ໂດຍ. ເຮັດສວນຢູ່ເຊພຸ້ນບໍ່? ໂດຍ. ອໍ ໄປ ໄປເຮັດກັບແມ່ຫັ້ນບໍ່? ໂດຍ ໄປກັບແມ່ກັບນ້ອງ ເຂົາເມືອກ່ອນ ເຮົາຍັງ ໄກບໍ່? ໄກບໍ່ໝ່ອງເຮັດ? ໂດຍ ແມ່ເຮົາຍັງບໍ່ໄດ້ເມືອ ເຂົາຍັງປູກ. ອໍ ເຈົ້າກັບພໍ່ກັບນ້ອງມາກ່ອນ. ນ້ອງຊາຍເມືອກ່ອນ ເຮົາເມືອຕາມຫຼັງ. ອໍ ໂດຍ ໂດຍ ໜາວບໍ່ດຽວນີ້ນະ? ໜາວຢູ່. ໄປຊະ ໄປຢືນຢູ່ກອງໄຟພຸ້ນ. ເມືອໄປເອົາ ເມືອແຕ່ໄປເອົາຟືນ. ໂອ້ຍ ຟືນໃສ່ ກະເຊັນຕະຕະດາ. ໄຄດອກ ນ້ອງມາຍເພິ່ນຂະຫຍັນຢູ່ພີ່ນ້ອງເອີຍ ພໍ່ແມ່ບໍ່ເມື່ອຍນຳປານໃດດອກ. ໂຕນີ້ແຫຼະໄປເອົາຟືນ. ອັນນີ້ບໍ່? ໂດຍ. ເອົາໃສ່ລົດຄັນນີ້ໄດ້ນີ້ເນາະ. ໂດຍ ໃສ່ລົດຄັນນີ້. ເມື່ອກ່ອນບໍ່ມີໃຜມັດ ມັດເອງ. ຫັ້ນ ໝາໄປແລ້ວຮະ. ນັ້ນ ເຂົາກໍຢາກກິນຄືກັນ. ເຂົາໄປໃຫ້ເຂົາກິນ. ກິນບໍ່ໄດ້ແລ້ວເນາະ. ໂດຍ ພໍດີວ່າບ່າວບຸນເພິ່ນເຂົ້າມາຫານ້ອງມາຍພີ່ນ້ອງເອີຍ ກໍເລີຍບໍ່ໄລ່ກັນເຂົ້າມາຢ້ຽມມາຢາມນ້ອງເພິ່ນເລີຍເນາະພີ່ນ້ອງ ບໍ່ໄດ້ເຂົ້າມາກັນດົນເຕີບລະ. ຄິດຮອດ. ໂດຍ. ດົນແລ້ວບໍ່ໄດ້ເຫັນທາງ FC ເຮົາຜູ້ໃຫຍ່ໃຈດີມາຊ່ອຍ. ມີໃຜໄດ້ເຂົ້າມາຫາມື້ນີ້? ນຶກວ່າບ່າວຊຽງມາ ເຮົາຍັງບໍ່ໄດ້ເມືອ. ອໍ ບ່າວຊຽງມາ ເຈົ້າຍັງບໍ່ທັນເມືອ. ໂດຍ. ໜາວພີ່ນ້ອງເອີຍ ຊ່ວງນີ້ ເຂົ້າຫ້ອງແຕ່ເວັນ ອອກສວຍ ອາກາດໜາວ. ຈົນນອນຈົນບໍ່ຢາກຕື່ນແລ້ວ. ໂດຍ ນອນຈົນຂີ້ຄ້ານຢາກຕື່ນ. ເວົ້າຕາມຕົງເລີຍພີ່ນ້ອງເອີຍ. ຊຸມື້ນີ້ບໍ່ໄດ້ໄປຫາຜັກຫາຫຍັງໄປຂາຍຢູ່ອັນຊາຍແດນບໍ່? ໄປຂາຍ. ຂາຍເນາະ. ໂດຍ. ໄປຂາຍໝາກເຜັດ. ໝາກເຜັດເຮົາຊື້. ອໍ ລະໄປຫາໜໍ່ໄມ້ແດ່. ລະໄປຂາຍ. ແຕ່ວ່າມື້ນີ້ວັນເສົາວັນທິດກໍເລີຍຢຸດເນາະ ບໍ່ໄດ້ໄປເນາະ. ໂດຍ ມື້ນີ້ວ່າໄປເຮັດສວນກ່ອນໜ້ອຍ. ໄປປູກຜັກບໍ່ຢູ່ເຊຫັ້ນກະ? ໄປເຮັດກ່ອນ. ອັນນັ້ນລະ ອັນເຮັດແລ້ວລະຊິປູກຜັກຫຼືຊິປູກຫຍັງ? ໂດຍ ຍັງເຮັດກ່ອນ ຍັງປູກຈັກໜ້ອຍ. ນີ້ເຂົາປູກໝາກສາລີ. ໂດຍ. ລະຜັກກາດ. ອໍ ປູກໝາກສະດົງສາລີນຳແຫຼະເນາະ. ໂດຍ ແລະໝາກແຕງ ໝາກອຶແດ່. ເອົາໄວ້ຂາຍຍາມເດືອນ 3 ເດືອນ 4 ເນາະ. ໂດຍ. ເດືອນ 4 ເດືອນ 5 ບໍ່ ຂາຍໝາກແຕງ. ປະມານຊັ້ນນັ້ນແຫຼະ ບໍ່ໄດ້ຫຼາຍ ມື້ກໍກິນມື້ກໍບໍ່ນະ. ຍາມມີແຕ່ນ້ຳ ຝົນຕົກຕະຫຼອດ ບໍ່ໄດ້ກິນ ມີແຕ່ນ້ຳແຫຼະຊິກິນໄດ້. ໂດຍ. ຍັງບໍ່ໄດ້ກວງເຮັດ. ນ້ຳປະປາມາແລ້ວບໍ່? ມາແລ້ວ. ມາແລ້ວເນາະ. ໂດຍ ແຕ່ມື້ວານນີ້ບໍ່ໄດ້ມາ ເຮົາຄິດວ່າມາປະມານ 8 ໂມງນີ້ຊິອາບນ້ຳ. ຄິດເຂົາມາຢູ່. ມື້ນີ້ມາແລ້ວເນາະ. ໂດຍ. ດີແລ້ວ ດີແລ້ວ ຊິບໍ່ໄດ້ໄປຕັກນ້ຳຫ້ວຍກິນ. ຍັງໄປຕັກນ້ຳຫ້ວຍກິນຄືເກົ່າບໍ່? ມື້ກໍຕັກນ້ຳຫ້ວຍ ນ້ຳບໍ່ໄດ້ອອກ. ນີ້ອອກແລ້ວ ຕັກນ້ຳຢູ່ເຮືອນນີ້. ຈົນໜາວອີ່ຫຼີມື້ນີ້. ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີອາຫານ. ບໍ່ມີອາຫານ. ໂດຍ. ວ່າເຮົາໄປຊ້ອນປາຢູ່ນັ້ນ ກິນຢູ່ນັ້ນພຸ້ນ. ໂດຍ. ລະບ່າວກໍບໍ່ໄດ້ຊື້ຫຍັງມາຝາກໄດ໋ມື້ນີ້ ບໍ່ໄດ້ມີຂອງຝາກໄດ໋ມື້ນີ້. ບໍ່ເປັນຫຍັງດອກ ເຫັນລະບ່າວເຮົາກໍດີໃຈແລ້ວ. ມາ ບ່າວບຸນວ່າຊິແວະຫານ້ອງມາຍກ່ອນ ກໍເລີຍ ເອົ້າ ມັນຄ່ຳແລ້ວ ກໍເລີຍບໍ່ໄດ້ ກໍເອົາຖ່າຍນ້ອງມາຍນີ້ແຫຼະ ວ່າເຂົ້າຢ້ຽມ ຄິດຮອດແລ້ວ ເຫັນໜ້າລະບ່າວເຮົາກໍດີໃຈ. ໂດຍ. ດົນແລ້ວບໍ່ໄດ້ເຫັນ. ໂດຍ. ຄິດຮອດ. ຄືກັນລະບ່າວກະ. ໂອ້ຍ ມື້ວັນຈັນກໍໄປຄືເກົ່າ. ໂດຍ. ໄປເຮັດສວນ ເຮັດໃຫ້ມັນແລ້ວ ຍັງບໍ່ໄດ້ແລ້ວ ປະມານກອງ ສົມມຸດມີວຽກມີງານ ແບບວ່າເພິ່ນຈ້າງເຮັດວຽກເຮັດງານຢູ່ແຖວຕະຫຼາດບ້ານດົງນີ້ ເຈົ້າຊິໄປເຮັດບໍ່? ເຈົ້າຢາກໄປຢູ່ບໍ່ ໄປເຮັດວຽກເຮັດຫຍັງ? ຢາກໄປຢູ່ ຢ້ານບໍ່ເປັນ ຍັງບໍ່ເຄີຍ. ຍັງບໍ່ເຄີຍ. ໂດຍ. ຝຶກເອົາແລ້ວບໍ່? ຍັງບໍ່ໄດ້ເຄີຍເຮັດວຽກ. ຍັງບໍ່ເຄີຍເຮັດເນາະ. ໂດຍ ມີແຕ່ເຮັດວຽກຢູ່ເຮືອນ. ໂອ້ຍ ຄວັນ ຈັກມື້ເບິດນີ້? ຈັກມື້? ປະມານສາມມື້. ສາມມື້. ໂດຍ. ມື້ເຮົາເອົາມື້ດຽວນີ້ ຄັນອາກາດໜາວແນວນີ້ກໍບໍ່ຮອດສາມມື້ດອກເນາະ. ໂດຍ. ທ່ຽວແຕ່ຊຸມ ວ່າເຮົາຢາກໃສ່ຫຼາຍກວ່ານີ້ ບໍ່ມີໃຜມັດໃຫ້. ນີ້ມັດເອງເລີຍ. ໃຊ້ສະລົດຄັນທີ່ເຄີຍເອົາໄປບັນທຸກນະ? ມັນຕາຍແລ້ວ. ຕາຍແລ້ວ. ຄັນນັ້ນບໍ່? ໂດຍ. ຕາຍຄະເລາະແລ້ວເນາະ. ໂດຍ ມັນບໍ່ໄດ້ຕາຍຫຼາຍຢູ່ ໃສ່ຢູ່ນັ້ນ ໃສ່ມັນເຕັມໂລດ. ແຕ່ວ່າບັດນີ້ເອົາຄັນນີ້ບັດນີ້ເນາະ. ໂດຍ ໃຊ້ລົດປ້າເຮົາ. ໃຊ້ລົດປ້າ. ໂດຍ ລົດເຈົ້າມັນຍັງໃໝ່ກໍເລີຍບໍ່ໃຊ້. ຢ່າເສຍດາຍ ລົດນັ້ນມີແຕ່ໄປຂາຍໜໍ່ໄມ້ ວ່າຊິໄປດອງຄົນອື່ນນີ້ດອງ. ອໍ ໂດຍ ສະແດງວ່າປ້າເຈົ້າລາວມີລົດຫຼາຍຄັນແລ້ວ ເອົາມາໃຫ້ໃຊ້ເນາະ. ເຂົາມີສອງຄັນເມື່ອ ລາວມີສອງຄັນ. ໂດຍ ແລ້ວລາວເອົາມາໃຫ້ໃຊ້ຄັນໜຶ່ງ. ໂດຍ ໃຊ້ຢູ່ ມີລົດປ້າ ເຮົາບໍ່ມີນີ້ ລົດນັ້ນໄປບໍ່ໄດ້. ເຈົ້າມີລົດຄັນໃໝ່ ແຕ່ເພິ່ນບໍ່ໄດ້ຢາກເອົາໄປໃຊ້ຄືນບໍ່ຊະ? ເຂົາຍັງບໍ່ໄດ້ໃຊ້ຄືນ ວ່າເຂົາກໍຄືກັນ ມື້ກໍເຮັດວຽກຢູ່ນີ້. ອໍ ເພິ່ນເອົາ ບາງເທື່ອເພິ່ນກໍມາເຮັດວຽກຢູ່ນີ້ ໂດຍ ແລ້ວເພິ່ນກໍເອົາໄປໃຊ້. ໂດຍ. ເອົາ ໂອເຄ ສາມີ ແຕ່ວ່າທາງລາວບ່າວກໍຊິໄດ້ເຂົ້າໄປຫາຫ້ອງຫາຫໍແລ້ວ ລາວບ່າວກໍບັດນີ້ໜາວແລ້ວ ຫາອາບນ້ຳອາບໃນແຕ່ວຽງແຕ່ເວັນກ່ອນເນາະ. ໂດຍ ສະບາຍດີເດີຫຼ້າເດີ ລາວບ່າວບໍ່ມີຫຍັງມາຝາກໄດ໋ມື້ນີ້. ໂດຍ ບໍ່ເປັນຫຍັງ ໂດຍ ລາວບ່າວກໍດີໃຈແລ້ວ. ມາ ຂໍໄມແດ່. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ ສະບາຍດີ.